ໃນຕອນເຊົ້າຂອງວັນທີ 27 ພຶດສະພາ 2025 ຢູ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ແຜນງານການຈັດຕັ້ງປະຕິບັດເພດສຶກສາສຳລັບເຍົາວະຊົນ ແລະ ໄວໜຸ່ມ, ລວມທັງສະຖານການສຶກສາ, ໂດຍການເປັນປະທານຂອງທ່ານ ວິສັນ ສົມພົງ ຮອງຫົວໜ້າກົມການສຶກສານອກໂຮງຮຽນ, ໃຫ້ກຽດເຂົ້າຮ່ວມຂອງທ່ານ ດາວເຮືອງ ກອງສົມບັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຕາງໜ້າຈາກສະຫະປະຊາຊາດ, ຄະນະຈາກກະຊວງສຶກສາ, ພະແນກການ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ກົມການສຶກສານອກໂຮງຮຽນ ກະຊວງສຶກສາທິການ ແລະ ກິລາ ຮ່ວມມືກັບອົງການສະຫະປະຊາຊາດ, ກອງທຶນສຳລັບປະຊາກອນ ໃນການຂະຫຍາຍວຽກງານເພດສຶກສາໃນສະຖານການສຶກສານອກໂຮງຮຽນ ແລະ ຊຸມຊົນ, ໂດຍກຸ່ມເປົ້າໝາຍກໍຄືໄວໜຸ່ມ, ແມ່ຍິງ ແລະ ຜູ້ຮຽນໃນສະຖານການສຶກສານອກໂຮງຮຽນ. ເຊິ່ງໂຄງການໄດ້ມີແຜນການຈັດຕັ້ງປະຕິບັດຢູ່ໃນສອງແຂວງເປົ້າໝາຍກໍຄື ແຂວງຜົ້ງສາລີ ແລະ ແຂວງບໍລິຄຳໄຊ, ໂດຍຄັດເລືອກເອົາບ້ານເປົ້າໝາຍທີ່ຢູ່ໃນເງື່ອນໄຂຂອງໂຄງການ, ເຊິ່ງຈະໄດ້ດຳເນີນການຈັດຕັ້ງປະຕິບັດໃນປີ 2025 ເປັນຕົ້ນໄປ. ການລົງເຜີຍແຜ່ ແລະ ປູກຈິດສຳນຶກກ່ຽວກັບວຽກງານດັ່ງກ່າວນີ້ ເພື່ອສົ່ງເສີມການບໍລິການໄວໜຸ່ມທີ່ເປັນມິດ ແລະ ການຍຸຕິການໃຊ້ຄວາມຮຸນແຮງ ເປັນຕົ້ນແມ່ນຄວາມຮູ້ທາງດ້ານສຸຂະພາບຈະເລີນພັນ, ການປ້ອງກັນການແຕ່ງງານກ່ອນໄວອັນຄວນ ແລະ ການຖືພາ, ສິດ ແລະ ໜ້າທີ່ລະຫວ່າງຍິງຊາຍພາຍໃນຄອບຄົວ, ສັງຄົມ. ເພດສຶກສາສາມາດປະກອບສ່ວນເຂົ້າໃນການພັດທະນາແບບຍືນຍົງ ໂດຍເລີ່ມໃຫ້ຄວາມຮູ້ແຕ່ອາຍຸ 5 ປີຂຶ້ນໄປ, ສຸມໃສ່ຄວາມສະເໝີພາບດ້ານບົດບາດຍິງຊາຍ ແລະ ຫຼຸດຜ່ອນການໃຊ້ຄວາມຮຸນແຮງ, ເສີມສ້າງທັກສະ ແລະ ເຂົ້າໃຈກ່ຽວກັບໂຕເອງ, ວິທີການມີເພດສຳພັນແບບມີການເຄົາລົບ ແລະ ດຳເນີນໄປໃນທາງບວກ, ມີຄວາມພໍໃຈ ແລະ ການມີເພດສຳພັນທີ່ປອດໄພ, ມີຄວາມກະຕືລືລົ້ນ ແລະ ມຸ່ງໝັ້ນສຳລັບອະນາຄົດ. ເພດສຶກສາມີບົດບາດສຳຄັນກ່ຽວກັບການໃຊ້ຄວາມຮຸນແຮງທາງດ້ານບົດບາດຍິງຊາຍ ແລະ ການຊ່ວຍເຫຼືອທາງດ້ານສຸຂະພາບຈິດ, ຈິດຕາສັງຄົມ ແລະ ຖືກລວມເຂົ້າຢູ່ໃນຫຼັກສູດປະຖົມແຫ່ງຊາດຊັ້ນ ປ.5 ແລະ ຫຼັກສູດການສຶກສາຊັ້ນສູງຂອງມະຫາວິທະຍາໄລແຫ່ງຊາດ.